ກອງປະຊຸມທາບທາມບຸກຄະລາກອນເຂົ້າໂຄງປະກອບຂອງຄະນະໜ່ວຍພັກຮາກຖານລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງຄຳມ່ວນ ຮອບທີ 2. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 8 ສິງຫາ ປີ 2024 ຜ່ານມານີ້ ຢູ່ທີ່ຫ້ອງປະຊຸມລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງຄຳມ່ວນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ຈັນໄຊ ນັນທະວົງ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ, ສະຫາຍພັນໂທ ສາຍເງິນ ອິນທະວົງ ຄະນະພັກ, ເລຂາໜ່ວຍພັກຮາກຖານ, ຜູ້ອຳນວຍການລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງ, ມີຄະນະໜ່ວຍພັກຮາກຖານ, ຫົວໜ້າຈຸພັກ, ຮອງຈຸພັກ, ອະນຸໂຄງປະກອບຊຸກຍູ້ກອງປະຊຸມຂອງກອງບັນຊາການ ປກສ ແຂວງ ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນໂທ ສາຍເງິນ ອິນທະວົງ ຄະນະພັກ, ເລຂາໜ່ວຍພັກຮາກຖານ, ຜູ້ອຳນວຍການລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງ ຂຶ້ນຜ່ານຮ່າງບົດລາຍງານການເມືອງການຈັດຕັ້ງປະຕິບັດວຽກງານຂອງໜ່ວຍພັກຮາກຖານລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງ ພ້ອມທັງຍົກໃຫ້ເຫັນດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ. ຈາກນັ້ນ, ສະຫາຍພັນໂທ ຂວັນໃຈ ກິດວິໄລ ຮອງຫົວໜ້າຫ້ອງການເມືອງ ປກສ ແຂວງຄຳມ່ວນ ທັງເປັນຄະນະອະນຸໂຄງປະກອບຊຸກຍູ້ກອງປະຊຸມຂອງກອງບັນຊາການ ປກສ ແຂວງຄຳມ່ວນ ໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ຈະສະໝັກເຂົ້າໃນໂຄງປະກອບຂອງຄະນະໜ່ວຍພັກຮາກຖານລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງຊຸດໃໝ່ ເພື່ອເຮັດໃຫ້ການເລືອກເຟ້ນເອົາຄະນະໜ່ວຍພັກຮາກຖານຊຸດໃໝ່ນີ້ໄດ້ຮັບຜົນສຳເລັດຕາມມາດຖານເງື່ອນໄຂທີ່ພັກກຳນົດໄວ້. ໂອກາດດຽວກັນນີ້, ສະຫາຍພັນເອກ ຈັນໄຊ ນັນທະວົງ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນ, ການລົງຄຳຄິດຄຳເຫັນ ແລະ ຄົ້ນຄວ້າສະເໜີເປົ້າໝາຍຕ່າງໆ ທີ່ຈະປະກອບເຂົ້າໃນຄະນະໜ່ວຍພັກຮາກຖານ ໂດຍອີງໃສ່ມາດຖານເງື່ອນໄຂ ແລະ ທັດສະນະຂອງແຕ່ລະສະຫາຍ, ເຊິ່ງເປັນການປະຕິບັດຕາມລະບຽບຫຼັກການຈັດຕັ້ງນຳພາຂອງພັກ, ການດຳເນີນທາບທາມບຸກຄະລາກອນຕາມຂັ້ນຕອນຢ່າງມີປະຊາທິປະໄຕ, ເຊິ່ງແຕ່ລະສະຫາຍຕ້ອງກຳແໜ້ນເບິ່ງມາດຖານເງື່ອນໄຂ ແລະ ເຂົ້າໃຈເລິກເຊິ່ງ ເພື່ອເປັນບ່ອນອີງໃນການເລືອກເຟ້ນບຸກຄະລາກອນທີ່ຈະປະກອບເຂົ້າໃນກົງຈັກການຈັດຕັ້ງພັກໃຫ້ຖືກຕ້ອງ, ຮັບປະກັນໃຫ້ໄດ້ພະນັກງານສາມລຸ້ນ ເພື່ອສືບທອດປ່ຽນແທນໃຫ້ຕໍ່ເນື່ອງ. ບັນດາສະຫາຍທີ່ມີສິດເຂົ້າຮ່ວມທາບທາມ ຕ້ອງມີທັດສະນະຖືກຕ້ອງ, ມີຄວາມຮັບຜິດຊອບສູງຕໍ່ພັກ, ຕໍ່ປະຊາຊົນ, ຕໍ່ການຈັດຕັ້ງ, ຫຼີກລ່ຽງເດັດຂາດແນວຄິດອະຄະຕິ, ກຸ່ມກ້ອນ, ຈຸມເຈືອເຊື້ອສາຍ, ພັກພວກ ແລະ ທັດສະນະອື່ນໆທີ່ບໍ່ຖືກຕ້ອງ. ຈົ່ງພ້ອມກັນໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດ ແລະ ມີການໄຈ້ແຍກລະອຽດ. ສິ່ງສຳຄັນໃຫ້ເບິ່ງທັດສະນະຄວາມຮູ້, ຄວາມສາມາດນຳພາບັນຊາ, ມີຄຸນສົມບັດສິນທຳປະຕິວັດ, ມີແບບແຜນວິທີເຮັດວຽກທີ່ດີ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ, ບົນພື້ນຖານປະຕິບັດຫຼັກການລວມສູນປະຊາທິປະໄຕ, ເປັນແບບຢ່າງໃນການປະຕິບັດກົດລະບຽບພັກ, ກົດໝາຍຂອງລັດຢ່າງເຂັ້ມງວດ, ບໍ່ໃຊ້ສິດອຳນາດ ແລະ ໜ້າທີ່ຕຳແໜ່ງ ເພື່ອຫາຜົນປະໂຫຍດສ່ວນຕົວ ແລະ ຄອບຄົວ. ເຮັດໃຫ້ພະນັກງານ, ສະມາຊິກພັກ, ນາຍ ແລະ ພົນຕຳຫຼວດ ຂາດຄວາມເຊື່ອຖື, ໄວ້ວາງໃຈຈາກມະຫາຊົນ. ຈາກນັ້ນ, ກອງປະຊຸມຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕ, ປ່ອນບັດທາບທາມເອົາບຸກຄະລາກອນເຂົ້າໃນໂຄງປະກອບຄະນະໜ່ວຍພັກຮາກຖານລັດວິສາຫະກິດບໍລິການຮັກສາຄວາມປອດໄພ ປກສ ແຂວງ ຮອບທີ 2 ແມ່ນໄດ້ສຳເລັດຕາມລະດັບຄາດໝາຍ.